ດກໍເຊັ່ນກັນເນາະ ຢາກໃຫ້ຕິດຕາມເບິ່ງ. ຖ້າວ່າຄວາມສ່ຽງຍັງຕ່ຳເນາະ ຄືຕົວຢ່າງວ່າ ໂອ້ ຂ້ອຍຢາກເກັບຢູ່ທີ່ 100 ຫຼຽນພຸ້ນໃດ໋ເນາະ ເຮົາກໍຕ້ອງເບິ່ງວ່າໃນຈຸດທີ່ເຮົາກຳລັງຈະໃສ່ເຂົ້ານັ້ນເນາະ ຄວາມສ່ຽງຍັງຕ່ຳຢູ່ບໍ່ເນາະ ຫຼືວ່າໂອກາດທຳກຳໄລນີ້ຈະຍັງສູງຢູ່ບໍ່ເນາະ. ດຽວເຮົາຈະມາເຂົ້າຢູ່ທີ່ BNB ອໍເດີໜຶ່ງເນາະ ຈະເປັນອໍເດີຖັດໄປເດີ ເພາະວ່າໃນກອບນີ້ນີ້ ໃນສ່ວນຂອງ BNB ເນາະ ກໍເຫັນວ່າໃນຈັງຫວະນີ້ນີ້ເປັນກອບໃຫ້ເຮົາໄດ້ເຂົ້າງ່າຍຢູ່ ຖືວ່າຫຼິ້ນສອງຊັ້ນເນາະ. ສຳລັບ BNB ຄືຊິຢາກຂຶ້ນໄປກ່ອນແທ້ລະບາດນີ້. ໂອ້ ຕຳກອບຂຶ້ນກ່ອນແລ້ວເນາະ. ດຽວມາເບິ່ງໃນຈັງຫວະນີ້ນຳກັນເນາະ ສຳລັບ BNB ເນາະ ໃນຊ່ວງນີ້ຖ້າວ່າແຮງຂາຍເນາະ ເທຂາຍ ຫຼືວ່າຫຼິ້ນຢູ່ໃນຊ່ວງໂຊນ 563.67 ເຮົາຈະຊື້ຂຶ້ນເດີ. ຖ້າວ່າຂຶ້ນໄປກ່ອນແບບນີ້ເນາະ ດຽວເຮົາຈະຊະລໍກ່ອນ. ອ້າວ ຂຶ້ນໄປກ່ອນແລ້ວເນາະ ຂໍແຕ່ໝາຍກອບ. ໃຜທີ່ເຂົ້ານຳກັນເມື່ອກີ້ນີ້ກໍຈະຮູ້ຢູ່ເນາະ ສຳລັບວິທີການຂອງເຮົາ. ໂອເຄ ໂອ້ ມາຊ້າພຸ້ນລະ. ແຄ່ວ່າບໍ່ໃຫ້ເສຍເວລາເນາະ ມາ ດຽວມາເບິ່ງສຸຍນຳກັນ. ຄ້າຍໆຄືກັນເລີຍເນາະ ໃນຊ່ວງນີ້ໜ້າຈະບໍ່ທັນລະ. ດຽວກຽມເບິ່ງອໍເດີໜ້າເນາະ ມີໃຜຊື້ບໍ່ອໍເດີນີ້? ມີໃຜທັນເຂົ້າຊື້ບໍ່? ໃນຈັງຫວະນີ້ນີ້ວິນເຣດຊື້ສູງຢູ່ໃດ໋. ກຳໄລໄວ ຫຼິ້ນສອງຊັ້ນເນາະ ແລ້ວກໍເວລາທີ່ເຮົາເນັ້ນຈຸດເນີ້ຍ ຄວາມສ່ຽງຈະຕ່ຳນຳພ້ອມເດີທຸກຄົນ. ລອງເອົາໄປປັບໃຊ້ເບິ່ງ ໃຜທີ່ວ່າສາຍຢາກເກັບກຳໄລແບບໄດ້ໄວເນາະ ແລ້ວກໍໄດ້ຫຼາຍ. ໂອ້ ຄືຊິຂຶ້ນໄປປາກເຮົາກ່ອນໝົດລະ. ໂອເຄເນາະ ດຽວມາຕິດຕາມເບິ່ງໃນຊ່ວງນີ້. ສຳລັບອໍເດີນີ້ເນາະ ຖ້າວ່າລາຄາຂາຍເນາະ ລ່ວງລົງມາໃນກອບເນາະ ຫຼືວ່າມາຫຼິ້ນຢູ່ໃນຊ່ວງໂຊນທີ່ເຮົາໝາຍກອບເສັ້ນສີຟ້າ 0.4768 ເຮົາຈະຊື້ຂຶ້ນເນາະ. ຖ້າວ່າໃນຊ່ວງນີ້ນີ້ ເອົາມາຮອດບໍ່? ໂອເຄເນາະ ໃນຈັງຫວະນີ້ເຮົາຈະຈັດຊື້ຮອບໜຶ່ງເດີ. ທັນບໍ່? ໂອ້ ບໍ່ທັນຊ້ຳເນາະ ມົວແຕ່ຊ້າແດ່. ຖືວ່າວິນເຣດຊື້ຍັງສູງຢູ່ເນາະ ໃນກອບນະປັດຈຸບັນ. ເວລາທີ່ພວກເຈົ້າເຂົ້າເນາະ ຕໍ່ຈາກມີດຕິ້ງຮອບ 7 ໂມງໜ້ອຍໜຶ່ງ ຄືຢາກໃຫ້ພະຍາຍາມເນາະ ຕິດຕາມເບິ່ງຈາກຈຸດໂຊນຂອງຕະຫຼາດກ່ອນເດີ. ຖ້າວ່າລາຄາມັນເລີ່ມປັບປ່ຽນໄປແລ້ວເນາະ ກໍຢາກໃຫ້ຊະລໍໄວ້ກ່ອນ ຫຼືວ່າເນັ້ນຈັງຫວະໄວ້ກ່ອນເນາະ. ບໍ່ແນ່ໃຈວ່າຈະສະເໝີ ຫຼືວ່າວິນບໍ່ເນາະ ຖ້າວ່າອອກໄປເມື່ອກີ້. ສະເໝີ ສະເໝີ. ໂອເຄເນາະ ດຽວມາເບິ່ງໃນຈັງຫວະນີ້ເນາະ ຖືວ່າໂອກາດເຂົ້າຊື້ຂອງເຮົາຍັງໄດ້ຢູ່ເນາະ ໃນການຫຼິ້ນໃນຊ່ວງສັ້ນ ຫຼືວ່າໃນກອບສັ້ນນີ້ເນາະ. ໃນຈັງຫວະນີ້ນີ້ໂອກາດເນາະ ຖ້າເຖິງຫຼຸດໂຊນລົງມາກໍຍັງໂອກາດໄດ້ເຖິງ 95 ຢູ່ເນາະ. ໃຜທີ່ຍອມຮັບຄວາມສ່ຽງ 5% ເນາະ ອໍເດີນີ້ນີ້ຈັດການຊື້ຕາມໆກັນໄດ້ເລີຍ. ເພາະກຳແຮງຊື້ມາໃນຊ່ວງຊ້າເດ້ເນາະ. ເທົ່າທີ່ເຫັນເນາະ ໃນຈັງຫວະນີ້ຖືວ່າ ເທົ່າທີ່ຕິດຕາມເບິ່ງຈາກພາບລວມຕະຫຼາດເນາະ ຜ່ານເສັ້ນວິລຽມເປີເຊັນ R ເນາະ ກໍຖືວ່າຢູ່ໃນຊ່ວງໂຊນເນາະ ທີ່ຫັກໂຕຂຶ້ນເນີ້ຍເປັນຫຼັກຫຼາຍຢູ່ເນາະ. ເບິ່ງວ່າຈະດັນລາຄາຂຶ້ນທັນບໍ່? ໂອ້ ຄືຊິນິ່ງແທ້. ຖ້າວ່າອໍເດີນີ້ບໍ່ທັນເນາະ ຈະເປັນອໍເດີຖັດໄປນີ້. ໂອເຄເນາະ ດຽວຕິດຕາມເບິ່ງໃນຊ່ວງໂຊນນີ້ເນາະ. ສຳຄັນເນາະທຸກຄົນ ພະຍາຍາມເນາະ ເບິ່ງໃນຊ່ວງຂອງທ້າຍໆແທ່ງໄວ້ເນາະ. ຖ້າຕະຫຼາດເລີ່ມປັບປ່ຽນຮູບແບບຕະຫຼາດ ກໍບໍ່ຟ້າວອອກອໍເດີເນາະ ເພາະວ່າມັນຈະປ່ຽນທິດທາງໄປເລີຍ. ສະນັ້ນເຮົາຕ້ອງໄດ້ເຊຟໜ້ອຍໜຶ່ງ. ໂອເຄເນາະ ສຳລັບໃນຈັງຫວະນີ້ເນາະ ເຮົາຈະ ໂອ້ ຄືຊິຂຶ້ນໄປສູງແທ້. ໂອເຄເນາະ ເຮົາຈະຈັດຊື້ອີກອໍເດີໜຶ່ງເດີ. ຖືວ່າເປັນອໍເດີຄູນເງິນ ແລ້ວກໍໝັ້ນໃຈເຖິງລະດັບໜຶ່ງເລີຍເນາະ ເພາະເຮົາທີ່ເບິ່ງຕາມເສັ້ນຜ່ານແນວໂນ້ມຂອງຕະຫຼາດເນາະ ຜ່ານເສັ້ນວິລຽມເປີເຊັນ R ກໍຕະຫຼາດເນີ້ຍເລີ່ມຫັກໂຕຂຶ້ນເນີ້ຍເປັນຫຼັກແດ່ລະ. ຢ່າຟ້າວກົດດັນລາຄາ. ຄືຊິກົດດັນລາຄາລົງມາກ່ອນແທ້. ເອົາ ເບິ່ງວ່າຕຳກອບແລ້ວດັນຂຶ້ນທັນບໍ່? ອ້າວ ໂອ້ ກົດດັນລາຄາເຮົາຊ້ຳເນາະ. ໂອເຄເນາະ ດຽວເຮົາຈະປ່ຽນກຣາຟເດີ້ ສອງສາມອໍເດີຈາກຈຸດໂຊນ. ໂອເຄທຸກຄົນເນາະ ດຽວເຮົາຈະຕໍ່ຈາກຊຸຍນີ້ໜ້ອຍໜຶ່ງ ຖ້າລາຄາລ່ວງລົງມາເຖິງໃນຊ່ວງໂຊນ ແຮງຊື້ເລີ່ມດັນຂຶ້ນ. ດຽວຂໍປ່ຽນກຣາຟກ່ອນຊະເນາະ ບໍ່ຊັ້ນນີ້ ຖ້າວ່າເຂົ້າຕາມນີ້ອາດຈະຖືກກົດດັນລາຄາ ຄືສອງອໍເດີທີ່ເຮົາເຂົ້າ. ດຽວປ່ຽນກຣາຟມາທີ່ໂຊລານາເດີ້ທຸກຄົນ. ດຽວມາເບິ່ງທີ່ໂຊລານາເນາະ ເບິ່ງວ່າເປົ້າໝາຍຂອງເຮົາເກັບ 100 ນີ້ເຮົາຊິສຳເລັດບໍ່ເນາະ ເພາະວ່າວາງແຜນໄວ້ກໍຄືຈະເຂົ້າສູງສຸດບໍ່ເກີນຫ້າອໍເດີເນາະ. ເຂົ້າຊ່ວງສັ້ນໃນຈັງຫວະນີ້. ໂອເຄເນາະ ດຽວເຮົາຈະມາຈັບຈັງຫວະເຂົ້າໃນຊ່ວງຂອງກຣາຟຊຸຍອໍເດີໜຶ່ງ. ຖືວ່າໃນຈັງຫວະນີ້ກະວິນເຣດ 95 ອັບຢູ່ເນາະ ແຕ່ຖ້າວ່າສູງເຖິງ 90 ຂຶ້ນໄປ ເຮົາຈະສະລໍເດີ້ທຸກຄົນ. ພະຍາຍາມເນາະ ຟັງໃນຈຸດທີ່ຂ້ອຍຊີ້ແຈງ ແລ້ວກໍເບິ່ງຕາມໂຊນຂອງຕະຫຼາດເນາະ. ຖ້າວ່າຕະຫຼາດເລີ່ມປັບປ່ຽນຖານແນວທາງ ເຮົາຍອມຮັບຄວາມສ່ຽງບໍ່ໄດ້ ກະບໍ່ຟ້າວເຂົ້າ ບໍ່ຊັ້ນມັນຈະກົດດັນລາຄາເຮົາເນາະ ຄືສອງອໍເດີທີ່ເຮົາເຂົ້າຫັ້ນ. ສຳລັບໃນຊ່ວງນີ້ນີ້ ວິນເຣດຂາຍຈະໄດ້ຢູ່ທີ່ 90 ຢູ່ເນາະ ຄວາມສ່ຽງຄ່ອນຂ້າງສູງຢູ່ ແຕ່ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ໃນຈັງຫວະນີ້ແມ່ນຍັງບໍ່ແນະນຳເດີ້. ດຽວເຮົາໄປເບິ່ງກຣາຟໃໝ່ກ່ອນຊະເນາະ ເພື່ອວ່າປະຢັດເວລາ. ລອງມາເບິ່ງຊິລເວີເບິ່ງເນາະ. ປາດ ຄືຊິຂີ້ຮ້າຍແທ້. ໂອເຄທຸກຄົນເນາະ ດຽວມາຈັບຈັງຫວະເຂົ້າຢູ່ໃນຊ່ວງຂອງອີເທີຣຽມເດີ້. ຄືເຫັນຈານແຊຈໍ? ເຫັນບໍ່? ມີໃຜເຫັນຈໍບໍ່? ເຫັນ ເຫັນອາຈານ. ໂອເຄເນາະ ສຳລັບອີເທີຣຽມໃນຊ່ວງນີ້ ໂອ້ ໜ້າຈະບໍ່ທັນຂາຍແລ້ວແຫຼະເນາະ. ດຽວກຽມອໍເດີໜ້າກ່ອນຊະ. ຕະຫຼາດນີ້ເລີ່ມໄປແຕກກອບແລ້ວເນາະ. ສັງເກດເດີ້ທຸກຄົນ ຖ້າວ່າໃນສ່ວນໃດທີ່ເຮົາເຫັນວ່າກອບບໍ່ແຂງແຮງເນາະ ແລ້ວກໍເຮົາຍອມຮັບຄວາມສ່ຽງບໍ່ໄດ້ ກໍຊະລໍໄວ້ກ່ອນເນາະ ໂດຍສະເພາະທີ່ວ່າມັນປັບຜ່ານຕະຫຼາດໄປເນາະ ຫຼືວ່າມັນປັບປ່ຽນແນວທາງໄປ ເຮົາຕ້ອງເນັ້ນໜ້ອຍໜຶ່ງເນາະ. ໂອເຄເນາະ ດຽວມາເບິ່ງໃນສ່ວນຂອງຈັງຫວະນີ້ ສຳລັບອໍເດີນີ້ເນາະ ຖ້າວ່າແຮງຂາຍຫຼິ້ນຢູ່ໃນຊ່ວງນີ້ ເຮົາຈະຂາຍອໍເດີໜຶ່ງເດີ້ ຈະເປັນອໍເດີທີສາມເນາະ ແຕ່ຖ້າວ່າຍັງກົດດັນລາຄາເຮົາຢູ່ ເຮົາກໍຕ້ອງໄປເນັ້ນຢູ່ທີ່ 90 ປາຍອັບ. ໂອ້ ຄືຊິຄ່ອນຂ້າງວ່າສະວິງແທ້. ແຮງຊື້ດັນຂຶ້ນກ່ອນຊ້ຳເນາະ ຈະຂາຍໄດ້ຢູ່ທີ່ປະມານ 90 ຢູ່ເນາະ. ໂອ້ ແຮງຊື້ແຮງຂາຍບໍ່ຊັດເຈນ. ອໍເດີນີ້ເນາະ ມີໃຜທັນຂາຍບໍ່? ຊື້ອາຈານ. ໃຜທີ່ວ່າຊື້ກໍຂໍໃຫ້ນິ່ງໄວ້ກ່ອນເນາະ ແຕ່ວ່າສຳລັບໃນຊ່ວງນີ້ນີ້ ວິນເຣດຂາຍຄ່ອນຂ້າງວ່າສູງຫຼາຍເລີຍ. ເພາະວ່າຫຍັງເນາະຈຶ່ງວ່າສູງເນາະ? ເພາະວ່າຕັ້ງແຕ່ຈາກອະດີດຕະຫຼາດມາເນາະ ໃນສ່ວນຂອງໂຊນນີ້ກຣາຟມັນຈະຄ່ອນຂ້າງວ່າຫັກໂຕເປັນຫຼັກເນາະ ແຕ່ວ່າທີ່ຂ້ອຍບໍ່ຄ່າອອກ ເພາະວ່າແຮງອໍເດີໃນຊ່ວງນີ້ເນາະ ມັນຍັງບໍ່ທັນຊັດເຈນປານໃດ ຢ້ານມັນກົດດັນລາຄາເນາະ. ເອົາ ຂຽວໄວ້ກ່ອນຊະ ໃຫ້ທີມງານເຮົາວິນກ່ອນ. ຊັ້ນລະບໍ່ເນາະ? ໂອເຄເນາະ ດຽວມາຕິດຕາມເບິ່ງໃນຊ່ວງນີ້. ສຳລັບອໍເດີນີ້ເນາະ ຖ້າວ່າແຮງຂາຍເນາະ ຫຼິ້ນຢູ່ໃນຊ່ວງໂຊນນີ້ ດຽວເຮົາຈະຂາຍຕາມແຮງມາເດີ້ ແລ້ວກໍບວກກັບກອບກໍຍັງຢູ່ໃນຊ່ວງຂາຍຢູ່ເນາະ. ແຕ່ຖ້າວ່າລົງຫຼາຍກວ່ານີ້ນີ້ ເຮົາຈະຂາຍບໍ່ໄດ້ແລ້ວເດີ້ທຸກຄົນ. ຖ້າວ່າລົງມາເຖິງໃນຊ່ວງນີ້ເນາະ ຈະຂາຍບໍ່ຄ່ອຍໄດ້ລະ. ໂອເຄເນາະ ໃນຈັງຫວະນີ້ເຮົາຈະຂາຍມາຮອບໜຶ່ງເດີ້. ບວກກັບຕາມແຮງເນາະ ແລ້ວກໍຕະຫຼາດກໍເລີ່ມຫັກໂຕລົງມາເປັນສ່ວນຫຼາຍ ແລ້ວກໍເປັນຫຼັກແດ່ແລ້ວເນາະ ເທົ່າທີ່ເບິ່ງຕາມກຣາຟໂຕຈິງ. ຕະຫຼາດຄ່ອນຂ້າງວ່າເລີ່ມຊ່ວງໄຊເວໄດ້ແລ້ວ. ສຳລັບອ້າຍນ້ອງເຮົາເນາະ ຖ້າໃຜທີ່ຍອມຮັບຄວາມສ່ຽງບໍ່ໄດ້ເນາະ ແນະນຳໃຫ້ເນັ້ນລໍກອບເດີ້ ແນະນຳໃຫ້ເນັ້ນລໍກອບເອົາເນາະ. ໂອ້ ຄືຊິສະວິງແທ້ ສອງສາມອໍເດີຖືກກົດດັນລາຄາໄປ. ໂອເຄເນາະ ເຮົາຍັງມີໂອກາດພຽງແຕ່ສອງອໍເດີເນາະ. ຖ້າວ່າຍັງກົດດັນລາຄາເຮົາ ເຮົາຈະຕ້ອງໄດ້ເຊບເມັດເງິນເຮົາໄວ້ກ່ອນເນາະ ເພາະວ່າໃນຊ່ວງນີ້ນີ້ຄວາມສ່ຽງມີແຕ່ພຽງ 5% ກໍຍັງກົດດັນລາຄາຢູ່ເນາະ. ຄ່ອນຂ້າງວ່າຢາກຂີ້ຮ້າຍແທ້. ກຣາຟຄ່ອນຂ້າງວ່າເລີ່ມໄຊເວແລ້ວເນາະ ຊ່ວງໄຊເວ. ຢ້ຳເລີຍວ່າໃຜທີ່ຍອມຮັບຄວາມສ່ຽງບໍ່ໄດ້ເນາະ ຢາກໃຫ້ລໍຈັງຫວະກ່ອນເດີເນາະ ຢາກໃຫ້ເນັ້ນກ່ອນ. ໂອເຄທຸກຄົນເນາະ ດຽວເຮົາມາລໍເຂົ້າຢູ່ໃນສ່ວນຂອງທອງຄຳເນາະ ຈະເປັນອໍເດີທີສີ່ ຖ້າວ່າເຮົາຍັງຖືກກົດດັນລາຄາຢູ່ ກໍຄືເຮົາຈະຢຸດເລີຍເນາະ ເພາະວ່າເພື່ອຮັກສາເມັດເງິນຂອງເຮົາໄວ້. ຄ່ອນຂ້າງວ່າຂຶ້ນໄປກ່ອນແລ້ວບັດນີ້ ຊ່ວງໂຊນເນາະ ຫຼິ້ນຢູ່ໃນຊ່ອງຂາຍອີກ. ລົງມາກ່ອນອີກຊ້ຳ. ໂອເຄທຸກຄົນເນາະ ດຽວມາເບິ່ງໃນສ່ວນຂອງຈັງຫວະນີ້ ຖ້າວ່າແຮງຊື້ເນາະ ດັນຂຶ້ນເຖິງໃນສ່ວນຂອງລາຄາ 4130.33 ເນາະ ເຮົາຈະເທຂາຍເດີ. ແຕ່ວ່າໃນສ່ວນນີ້ເນາະ ສຳລັບໃຜທີ່ວ່າຍອມຮັບຄວາມສ່ຽງເນາະ ຢູ່ທີ່ປະມານ 10% ກໍຖືວ່າສາມາດຂາຍໄດ້ເລີຍ. ຂຶ້ນໄປຈ້ຳອີກບໍ່? ຂຶ້ນຈ້ຳບໍ່? ຂຶ້ນປິດໄສ້ເຕັມບໍ່? ບໍ່ຂຶ້ນຊ້ຳເນາະ. ດຽວຂໍປ່ຽນກຣາຟກ່ອນຊະ ເພື່ອຄວາມປອດໄພ. ໂອເຄເນາະ ດຽວເຂົ້າມາທີ່ BNB ເດີທຸກຄົນ. ດຽວຍ້າຍກຣາຟຢູ່ນີ້ແຫຼະເນາະ. ໂອ້ ເວລາຊິໝົດປາກກ່ອນ. ດຽວເຂົ້າມາທີ່ XRP ດຽວກຽມໃນຈັງຫວະໜ້າເນາະ. ຖືວ່າໃນສ່ວນນີ້ກໍຈະເປັນກອບໃຫ້ເຮົາໄດ້ເຂົ້າຢູ່ເນາະ ສຳລັບໃນວິນເຣດທີ່ 95 ອັບຂຶ້ນ. ຂໍເປັນອໍເດີທີ່ວ່າບໍ່ກົດດັນລາຄາ. ໂອເຄເນາະ ສຳລັບໃນສ່ວນຂອງ XRP ໃນຊ່ວງນີ້ເນາະ ຖ້າວ່າແຮງຂາຍເນາະ ຫຼິ້ນຢູ່ໃນກອບນີ້ກໍຄືເຮົາຈະຊື້ຂຶ້ນໄປເດີ ເພາະວ່າເຮົາທີ່ຕິດຕາມເບິ່ງຜ່ານເສັ້ນວິນລຽມເປີເຊັນ R ເນາະ ກໍຄືວ່າຕະຫຼາດນີ້ຫັກໂຕຂຶ້ນເປັນຈຳນວນຫຼາຍເລີຍ. ໂອເຄທຸກຄົນເນາະ ອໍເດີນີ້ເຮົາຈະຊື້ຂຶ້ນຮອບໜຶ່ງເດີ ຖືວ່າເປັນອໍເດີຄູນເງິນຂອງຂ້ອຍເລີຍເນາະ ໃນຈັງຫວະນີ້. ເພາະວ່າເຮົາທີ່ຕິດຕາມເບິ່ງຈາກແນວໂນ້ມຂອງຕະຫຼາດເນາະ ຜ່ານເສັ້ນວິນລຽມເປີເຊັນ R ກ່ອນ ໃນຊ່ວງໂຊນນີ້ກະ ຕະຫຼາດເນາະ ຕັ້ງແຕ່ໃນຊ່ວງເຊົ້າມາກະຖືວ່າຫັກໂຕຂຶ້ນສ່ວນຫຼາຍເລີຍເນາະ. ເບິ່ງວ່າຕາມກອບລະຊິດັນລາຄາຂຶ້ນທັນໃຫ້ເຮົາບໍ່? ຖືວ່າອໍເດີນີ້ເປັນອໍເດີຄູນເງິນໃຫ້ຂອງເຮົາເລີຍກໍວ່າໄດ້ເນາະ. ດັນທັນບໍ່ ໃນສ່ວນຂອງ 65 ນາທີຊ່ວງສຸດທ້າຍ? ໂອ້ ຖືກກົດດັນລາຄາຊ້ຳເນາະ. ໂອເຄທຸກຄົນເນາະ ອໍເດີໃນຊ່ວງທ້າຍເນາະ ສຳລັບໃນຊ່ວງນີ້ເນາະ ຖ້າວ່າລາຄາເນາະເລີ່ມປັບປ່ຽນໄປ ກໍຄືເຮົາຈະຕ້ອງໄດ້ໄປລໍຈັງຫວະໃນຮອບຖັດໄປໃໝ່. ແຕ່ຖ້າວ່າລາຄາຍັງຫຼິ້ນຢູ່ໃນຊ່ວງນີ້ເນາະ ດຽວເຮົາຈະເຂົ້າຊື້ໄປອີກໃນຈັງຫວະໜຶ່ງ. ໂອເຄເນາະ ອໍເດີນີ້ເຮົາຈະຊື້ອີກຮອບໜຶ່ງເດີ ເພາະວ່າໃນຈັງຫວະນີ້ເນາະ ວິນເຣດກະ 95 ອັບຢູ່. ອໍເດີນີ້ເນາະ ບໍ່ວ່າຈະໄດ້ຫຼືວິນເນາະ ຖ້າເຮົາວິນເນາະ ກະຈະຢຸດກ່ອນເນາະ ຫຼືວ່າຫາກພາດກະຈະຍັງຈະຢຸດກ່ອນເນາະ ເພາະວ່າໃນຊ່ວງນີ້ນີ້ຕະຫຼາດຄ່ອນຂ້າງວ່າບໍ່ຄ່ອຍໂອເຄແລ້ວເນາະ. ຖືວ່າກອບໃນຊ່ວງສັ້ນເນີ້ຍ ຈະມີກຸ່ມຄົນເນາະ ຫຼືວ່າໃນການລົງທຶນເນີ້ຍເຂົ້າມາແຊກຊ້ອນຄ່ອນຂ້າງວ່າຫຼາຍຢູ່. ເພາະສະນັ້ນເນາະ ຖ້າວ່າເຮົາຍອມຮັບຄວາມສ່ຽງບໍ່ໄດ້ເນີ້ຍ ມັນກໍອາດຈະເຮັດໃຫ້ເຮົາເສຍເງິນໄປ. ໜ້າຈະບໍ່ທັນແລ້ວເນາະ. ໂອເຄເນາະ ດຽວຮອບນີ້ເນາະ ດຽວເຮົາຈະໂຈະກັນໄວ້ກ່ອນເນາະ. ແຕ່ວ່າສຳລັບໃຜເນາະທີ່ຢາກຈະເຂົ້າ ຫຼືວ່າຢາກຈະໄປຕາມເນາະ ກໍຄືຢາກໃຫ້ເນັ້ນກອບຫັ້ນໃຫ້ດີກ່ອນເນາະ. ເພາະສະນັ້ນນີ້ມັນຈະກົດດັນລາຄາຄືສອງສາມອໍເດີທີ່ເຮົາເຂົ້າເນາະ. ຖາມວ່າໂອກາດຕາມເກນເຮົາຍັງສູງບໍ່? ແມ່ນຈະສູງຢູ່ເນາະ, ແຕ່ວ່າຖ້າວ່າເຮົາບໍ່ເນັ້ນເນາະ ຫຼືວ່າເຮົາບໍ່ເນັ້ນໜັກເນາະ ມັນກໍຈະເຮັດໃຫ້ເຮົາຂາດທຶນໄປເນາະ ຫຼືວ່າກົດດັນລາຄາເຮົາເນາະ ຄືທີ່ເຮົາເຫັນນຳກັນຫັ້ນ. ໂອເຄເນາະ ດຽວຮອບນີ້ດຽວເຮົາຈະໂຈະກັນໄວ້ກ່ອນເນາະ, ດຽວໄວ້ເບິ່ງຕອນແລງຂອງມື້ອື່ນເນາະ ໃນຮອບຂອງ 7 ໂມງເນາະ, ດຽວມາສຶກສານຳກັນໃນໂມງນັ້ນອີກເນາະ. ຖືວ່າໂມງນີ້ນີ້ຕ້ອງໄດ້ເນັ້ນໄທເນັ້ນລາວກ່ອນເນາະ, ບໍ່ຊັ້ນນີ້ເຮົາຈະຖືກກົດດັນລາຄາ. ແຕ່ວ່າໃຫ້ທຸກຄົນໄປເນັ້ນຕາມໂຊນຄືທີ່ຂ້ອຍໄດ້ແນະນຳຫັ້ນເລີຍເນາະ ຫຼືວ່າໄດ້ຊີ້ແຈງຫັ້ນເລີຍ. ຖືວ່າອໍເດີໜ້ານີ້ກໍຍັງເປັນຈຸດທີ່ວ່າຍັງຊື້ໄດ້ເຖິງ 95 ຢູ່ເນາະ, ແຕ່ຖ້າວ່າຕະຫຼາດເລີ່ມສະວິງເນາະ ກອບເລີ່ມສັ້ນ ແລ້ວເຮົາຍອມຮັບຄວາມສ່ຽງບໍ່ໄດ້ ເຮົາກະຊະລໍໄວ້ກ່ອນເນາະ, ເອົາເນັ້ນທີ່ວ່າມັນຊົວແທ້ໆ ເວົ້າງ່າຍໆເນາະ. ແຕ່ຖ້າວ່າຍອມຮັບຄວາມສ່ຽງ 5% ກະເຂົ້າຕາມໄດ້ເລີຍເນາະ, ເພາະວ່າວິນເຣດມັນກະຍັງສູງຢູ່ເນາະ. ໂອເຄເນາະ ຖືວ່າຮອບນີ້ຈາກກຳໄລຂ້ອຍມາຮອບ 7 ໂມງເນາະ ຖືວ່າມາພາດໃນຮອບນີ້ ເນາະ ກະບໍ່ເປັນຫຍັງເນາະ ຖືວ່າໄດ້ແນວທາງໃຫ້ກັບທຸກຄົນ ກະຖືວ່າຄຸ້ມຄ່າລະ. ມີແຕ່ຢາກໃຫ້ທຸກຄົນເນາະ ໄດ້ເນັ້ນຈັບຈັງຫວະຫັ້ນເນາະ ຖ້າວ່າກອບໃກ້ກັນຫຼາຍເກີນໄປ ກະຊະລໍໄວ້ກ່ອນ. ໂອເຄທຸກຄົນເນາະ ດຽວໄວ້ພໍ້ກັນໃນມື້ອື່ນເນາະ ໃນຮອບຂອງ 7 ໂມງ ດຽວມາສຶກສານຳກັນໃນໂມງນັ້ນ. ໂອເຄ.